ອ້າວ ທຸກຄົນເນາະ ມື້ນີ້ກໍຊິມາເວົ້າເລື່ອງຄລິບໜຶ່ງເນາະ ກໍມີຜູ້ຊາຍຜູ້ໜຶ່ງເນາະ ທີ່ຫຼາຍໆຄົນຮູ້ຈັກ ແລະ ກຳລັງເປັນກະແສໃນຕອນນີ້ ກໍຄືຜູ້ຊາຍຄົນໜຶ່ງທີ່ຢູ່ໃນຊ່ອງໄວລຸ້ນ 90 ຫຼືວ່າເນາະ ຫຼືວ່າໄວລຸ້ນ 90 ຫັ້ນແຫຼະເນາະ. ກໍຄືຜູ້ຊາຍຜູ້ນີ້ນະ ມັນເປັນຊີວິດຈິງຂອງລາວເນາະ ກໍຄືລາວຫັ້ນນະເປັນຄົນຂີ້ຄ້ານເນາະ ເຮັດຫຍັງກໍຂີ້ຄ້ານ ມີແຕ່ນອນກິນ ກິນກໍນອນເນາະ. ສ່ວນເມຍລະໄປຫາລ້ຽງຜູ້ ໄປໄຮ່ໄປສວນແຕ່ລະມື້ແຕ່ລະວັນນະ. ຜົວນະບໍ່ເຮັດຫຍັງ ນອນຢູ່ເຮືອນຖ້າກິນຢ່າງດຽວ ກິນແລ້ວກໍນອນ ນອນແລ້ວກໍກິນ. ອັນນີ້ຄືຊີວິດຈິງເນາະ ອັນທີ່ໄວລຸ້ນ 90 ໄປສຳພາດເນາະ ແຕ່ລະມື້ແຕ່ລະວັນ. ກໍຄືຕອນນີ້ກໍກຳລັງເປັນກະແສໂດ່ງດັງ ພີ່ນ້ອງເອີຍ ກຳລັງແຊກັນສະໜັ່ນໃນໂຊຊຽວຕອນນີ້ນະ. ກໍຄືຫຼາຍໆຄົນທີ່ຮູ້ຈັກຢູ່ຕອນນີ້ ກໍຄືຫຼາຍໆຄົນກໍຕັດຮູບພາບເຂົ້າໄປ ໄປຕັດຕໍ່ໃສ່ກັນເນາະ. ກໍຄືເວົ້າລະ ເຂົາເອີ້ນວ່າຄົນຂີ້ຄ້ານຫັ້ນລະ ເຂົາຮູ້ຈັກກັນດີເນາະ ເຂົາວ່າຂີ້ຄ້ານ ຂີ້ຄ້ານເນາະ. ດຽວເຮົາໄປເບິ່ງຄລິບນຳກັນກ່ອນວ່າມັນເປັນແນວໃດແທ້ ມັນແມ່ນແທ້ບໍ່ເນາະ ຈາກໄວລຸ້ນ 90 ເນາະ. ດຽວໄປເບິ່ງ. ນອນຖ້າເມຍເຮັດກິນ. ນອນຖ້າເມຍເຮັດກິນ ກິນເຂົ້າແລ້ວກໍນອນຕໍ່ແຫຼະ. ຕາຍຄັກເປັນອັນນີ້ ໂອ້ ມີຜູ້ໃດສະບາຍສ່ຳລາວຈັກຄົນເນຍ ຂ້ອຍຢາກຖາມຢູ່ໃນໂລກນີ້ວ່າ ຄືຊິມີແຕ່ຜູ້ດຽວນີ້ ຕື່ນຂຶ້ນມາກິນປຶບ ກິນປຶບ ແລ້ວນອນລົງປັບ ສັ່ງເມຍເຮັດກິນໃຫ້ ເມຍກຳລັງຄົວໄກ່ກໍບໍ່ທັນໄດ້ແລ້ວ ສັ່ງເມຍເຮັດອັນນັ້ນນີ້ ນອນ ມານອນແກວກລົງນີ້ ກຽມກິນອີກ ເອີ້ນເມຍເຮັດກິນ ປຸກຂຶ້ນມາກິນ. ໂອ້ ກະໂພດກະໂພ ຫາກະເຫັນຂ້ອຍ ຄົນອີ່ຫຍັງຄືມາສະບຸກສະບາຍແທ້ ຂ້ອຍກໍຢາກສະບາຍ ແຕ່ວ່າບໍ່ຢາກສະບາຍດອກ ສະບາຍເປັນຢ່າງແຫຼະທຸກຄົນ ຂ້ອຍບໍ່ສະບາຍ ຂ້ອຍເຮັດວຽກເອົາດີກວ່າ. ຂຶມໂພດເມຍ ເອົາກິນລະ ຢ່າແລ້ວ ລະນອນລະ ລະໃຫ້ກິນ ມາ ໄປເດ້. ເອີ ຍິນມິນອັນ. ອ້າວ ຫຍັງຢູ່ນະ? ຍິນມິນອັນນະ. ຫຍັງຍິນຫວາ? ຍິນບົກດາກ. ຫຍັງຍິນ? ໂອ້ ຂີ້ຄ້ານຈົງຮ້າຍ ບັດຈະກໍເມະຈັນປຽງ ມາ ມາຈັນ. ມິນອັນນະ ມີຢາກບັດຈະກໍເມະຈັນ ມາຈັນເລີຍ. ທຸກຄົນ ອັນນີ້ຄືຊີວິດຈິງເນາະ ຂີ້ຄ້ານແທ້ ຂີ້ຄ້ານຈິງ ບໍ່ແມ່ນຄອນເທັນເດີ ອັນນີ້ເດີ. ກໍຄືລາວນະເປັນຄົນຂີ້ຄ້ານເນາະ ບໍ່ໄປເຮັດຫຍັງ ແຕ່ລະມື້ແຕ່ລະວັນ ນອນແລ້ວກໍກິນ ເມຍມາແຕ່ວຽກກໍສັ່ງໃຫ້ເມຍແຕ່ງກິນ ເຮັດນັ້ນເຮັດນີ້ ແມ້ແຕ່ກິນເຂົ້າກໍຍັງຂີ້ຄ້ານ ແມ້ແຕ່ໄປຖ່າຍ ໄປເບົາຫັ້ນນະ ຢູ່ແຕ່ເຮືອນ ຫົນເດ້ງລົງຕາລ່າງ ຟາດຢູ່ໃນປ່ອງຫັ້ນໂລດ. ອັນນີ້ຄືຊີວິດຈິງເດ້ພີ່ນ້ອງເອີຍ ບໍ່ແມ່ນເວົ້າຫຼິ້ນໄດ໋ນີ້ເນາະ ກໍຄືຂີ້ຄ້ານແທ້ໆເນາະ. ຢູ່ໃນໂລກນີ້ກໍຍັງມີຢູ່ບໍ່ຄົນແບບນີ້ເນາະ? ກໍຄືຊິມີແຕ່ຜູ້ດຽວ ຂີ້ຄ້ານແຮ່ງຂີ້ຄ້ານວ່ານີ້ນະ ກໍບໍ່ເຄີຍພໍ້ເຄີຍເຫັນພີ່ນ້ອງເອີຍ. ແນວບໍ່ເຄີຍມີມັນກໍມີ ແນວບໍ່ເຄີຍເກີດຂຶ້ນມັນກໍຊິເກີດຂຶ້ນລະ ທຸກມື້ນີ້ນະ. ໂອ້ ຕາຍ ຕາຍ ພີ່ນ້ອງເອີຍ ອັນນີ້ຄືຊີວິດຈິງເດີ ບໍ່ແມ່ນຄອນເທັນເດີພີ່ນ້ອງເດີ ຊີວິດຈິງເນາະ. ແຕ່ວ່າໄວລຸ້ນ 90 ກໍຈະພະຍາຍາມເນາະ ກໍຄືຫາວິທີທາງນະ ຄ່ອຍປັບຄ່ອຍແປງໄປເນາະ. ກໍຄືຕອນນີ້ກໍຍັງມີ ເອີ້ນວ່າແມ່ນຫຍັງເກາະ ບາງໜ່ວຍງານເນາະ ຕິດຕໍ່ເຂົ້າມາ ເອີ້ນວ່າຂາຍເຄື່ອງຫັ້ນນະເນາະ ໂຄສະນາຂາຍເຄື່ອງຫັ້ນນະເນາະ. ລາວກໍຊິ ໄວລຸ້ນ 90 ກໍຊິເຮັດຮ່ວມກັບລາວລະ ເພາະວ່າລາວຕອນນີ້ຍັງເປັນກະແສເດ້ ກໍຄືໂຄສະນາຂາຍສິນຄ້າໃຫ້ເຂົາເຈົ້າເນາະ ເຂົາເຈົ້າຊິຈ້າງແລ້ວ ແລ້ວກໍຊິມີລາຍໄດ້ເຂົ້າມາ ໄວລຸ້ນ 90 ກໍຊິແບ່ງໃຫ້ລາວຢູ່ ກໍຊິໃຫ້ທາງເມຍລາວເຮົາໄດ້ຫັ້ນນະເນາະ. ກໍຄືອັນນີ້ກໍເປັນແບບດີແບບໜຶ່ງ ກໍຄືລາວກໍຊິຫາເງິນຊ່ວຍເມຍລາວໄດ້ແບບໜຶ່ງ ດີກວ່ານອນຢູ່ລ້າໆເນາະ ພີ່ນ້ອງເນາະ. ການທີ່ມີຄົນເຂົ້າມາຫາ ກໍຄືໂຄສະນາສິນຄ້າອີ່ຫຍັງຫັ້ນນະ ເພາະວ່າລາວຍັງກຳລັງເປັນກະແສເດ້ຕອນນີ້ເດ້ ຄລິບລາວນະ ຄົນກຳລັງນິຍົມເດ້ ກໍເລີຍ ອັນນີ້ກໍເປັນສ່ວນໜຶ່ງທີ່ຫາລາຍໄດ້ໃຫ້ກັບລາວເນາະ ວ່າຊັ້ນຊະເນາະ. ກໍຄືການທີ່ລາວເຮັດໄດ້ກໍດີໄດ໋ ມີເງິນຊື້ໝາກເຜັດໝາກເກືອເນາະ ຊື້ເຂົ້າຊື້ນ້ຳ ຊື້ອາຫານການກິນ ກໍດີກວ່ານອນຢູ່ລ້າໆເນາະ. ຂີ້ຄ້ານກໍດີ ຂີ້ຄ້ານຈົນໄດ້ດີ ອັນນີ້ແຫຼະເຂົາວ່າຈະຂີ້ຄ້ານຈົນໄດ້ດີນະ ມັນກໍຍ້ອນແນວນີ້ແຫຼະ ມັນເປັນກະແສນີ້ແຫຼະ ເອີ້ນມັນໄດ້ດີນະເນາະ. ອັນນີ້ກໍຄືຊີວິດຈິງພີ່ນ້ອງເອີຍເນາະ ທີ່ເອົາມາໃຫ້ທຸກຄົນເບິ່ງນີ້ກໍມັນຊີວິດຈິງອີ່ຫຼີອັນນີ້ເນາະ. ກໍລໍຕິດຕາມເບິ່ງຕໍ່ໄປເນາະ ວ່າຊິມີໜ່ວຍງານໃດໄດ້ເຂົ້າມາຕອນນີ້ເນາະ. ກໍຕອນນີ້ກໍຄືມີຢູ່ສອງໜ່ວຍງານແລ້ວເຂົ້າມານະ ຈາກໄວລຸ້ນ 90 ວ່າເນາະ. ດຽວຊິເອົາຄລິບມາໃຫ້ເບິ່ງອີກເທື່ອໜຶ່ງເນາະ ລໍຕິດຕາມຕໍ່ໄປພີ່ນ້ອງເອີຍ.